ນີ້ສີ ເປັນແນວໃດລ້ຽງ? ງາມຢູ່ບໍ່? ເຂັ້ມ ສີອັນນັ້ນ ວ້າວ ຂ້ອຍຊີມຄືມັນເຂັ້ມ. ຮະ? ເຂັ້ມ ໆ ລາວຊີມລາວເຂັ້ມ ເຂັ້ມ ໆ ເຈົ້າຊີມສີ ລາວຊີມ ບໍ່ແມ່ນຕິ ໂອ້ຍ ເລີຍວ່າຊີມສີຢູ່ ຕົກໃຈເບິດເວີຍ ເຫັນຕາເບົາຄ້າງ ເນາະ ໃຜຊິບໍ່ຕາຄ້າງເນາະ ເວົ້າວ່າຊີມສີວ່າຊັ້ນ. ມາ ພີ່ນ້ອງເອີຍເນາະ ເປີດພາບມາບັດນີ້ ຢູ່ທີ່ເຮືອນນ້ອງລຽງໆເດີ ພີ່ນ້ອງເດີ ປ່ຽນຊື່ໃຫ້ນ້ອງລຽງໆລະບາດນີ້ເນາະ. ເອົາ ກ່ອນອື່ນສະບາຍດີ ສະຫວັດດີພີ່ນ້ອງເອີຍເນາະ ມາເປີດຄລິບເນາະ ກັບນ້ອງໃຈດີເພິ່ນ. ນ້ອງໃຈດີເພິ່ນກະຊິຂຶ້ນມາເບິ່ງເຮືອນງາມທາງເຮືອນນ້ອງລຽງຄືກັນເນາະ ມື້ນີ້ພີ່ນ້ອງເອີຍເນາະ. ເປັນຈັ່ງໃດໃຈດີ? ເພິ່ນໃກ້ຊິແລ້ວແລ້ວເດ້ນີ້ໃຈດີ. ມັນງາມຂຶ້ນ ງາມຂຶ້ນເນາະ. ໂດຍ ຈາກທີ່ວ່າແບບ ຄືຄົນນີ້ແຫຼະພີ່ນ້ອງ ສົມມຸດວ່າບໍ່ໃສ່ເສື້ອນີ້ກະຂີ້ຮ້າຍພີ່ນ້ອງເອີຍເນາະ. ແມ່ນລະຫວາ? ແມ່ນ. ສົມມຸດວ່າເສື້ອເກົ່າກະຂີ້ຮ້າຍ ກະແນມເສື້ອໃໝ່ກະງາມພີ່ນ້ອງເອີຍເນາະ. ຄືເຮືອນຄືກັນ ກະແນມເຮົາໃສ່ເສື້ອຜ້າໃຫ້ເພິ່ນນີ້ກະ ເຫັນວ່າເສື້ອຜ້າໃໝ່ກະຊິງາມແບບນັ້ນແຫຼະພີ່ນ້ອງເອີຍເນາະ. ອ້າຍ ທາໄດ້ອັນງາມໆນີ້ເດີ ສີນະ. ທາອັນຢ່າໃຫ້ມັນຍ້ອຍໃສ່ເຮືອນຫຼາຍເດີຫວາ ມັນເຊັດອອກຍາກສີນີ້ນະ. ມັນຕ້ອງມີກະສອບຮອງ ພີ່ນ້ອງເອີຍ. ໄປ ຂຶ້ນໄປເບິ່ງນຳກັນຊະ ພີ່ນ້ອງ ຢູ່ເທິງພຸ້ນແຫຼະ. ມືກ້ອງອັນນ້ອງເຕັງຈິງເພິ່ນ ພີ່ນ້ອງເອີຍເນາະ. ເອົາ ແມ່ນຫຍັງຊະອັນນະ? ອັນ ສັງກະສີຕິ? ອໍ ອັນລົບຂ້າງເສົາກົງມີເນາະ. ມາແລ້ວ ຜູ້ຊ່າງແຫຼ ຊ່າງແຫຼເປັນຄົນສັ່ງ. ມາ ຂຶ້ນມາເບິ່ງນຳກັນພີ່ນ້ອງເອີຍເນາະ. ມາ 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 ຈັກໜ້ອຍເຕັງຈິງລາວຊິອັນນ່າ ລົບພີ່ນ້ອງເອີຍເນາະ. ສະບາຍດີເດີເຕັງຈິງເດີ. ສະບາຍດີ. ໄປ ຂຶ້ນໄປລະ ດຽວນ້າບ່າວຂຶ້ນຕາມຫຼັງ ໃຫ້ຂຶ້ນໄປ ຂຶ້ນໄປກ່ອນຊຸມເຈົ້ານະ. ໄປກ່ອນ ໄປກ່ອນ. ເອົາ ພີ່ນ້ອງເອີຍເນາະ ຂຶ້ນມາແລ້ວເນາະ ມາເທິງເປັນທີ່ຮຽບຮ້ອຍແລ້ວ. ປ້າ ເພິ່ນທາສີຕົວນີ້ເນາະ. ເຫັນບໍ່ ທາມັນກໍເຂົ້າກັນເດ້ນີ້ ເຫັນວ່າມັນຕັດກັນແຫຼະເນາະ. ຊ່າງໃຫຍ່ ແລ້ວບໍ່ມາເອີ້ນນີ້ ແອ້ມນີ້ ໃສນ້ອງລຽງຢູ່ໃສ? ເຂົ້າໄປປັດຢູ່ໃນເຮືອນພຸ້ນ ຫ້ອງນອນເພິ່ນຊິແລ້ວແລ້ວບໍ່ຊະນີ້? ດັບອີກແລ້ວ ໄຟດັບອີກແລ້ວ. ເຮັດບໍ່ໄດ້. ໂອ້ ຂ້ອຍເຫັນເຂົາເຈົ້າແກ່ຫຼັກເສົາໄຟໄປກີ້ນີ້ ຈັກວ່າອັນໄປແປງບໍ່ຈັກ ແປງອັນນັ້ນອີກບໍ່ຈັກ. ໃສຊ່າງໃຫຍ່ຢູ່ໃສ? ຊ່າງຈັນຢູ່ໃສ? ອັນນີ້ບໍ່ ປາດທັນບໍ່? ບໍ່ທັນຊ້ຳບໍ່? ບໍ່ທັນຊ້ຳຕິ ໄຟດັບກ່ອນເນາະ. ໂອ້ຍ ພີ່ນ້ອງເອີຍເນາະ ເລິກແລ້ວເຈົ້າ ສະແດງວ່າບໍ່ແລ້ວສະໝອງນີ້ເນາະ. ໂອ້ ຊ່າງຈັນໃສ່ແວ່ນດຳຕະຫຼອດເລີຍ ຝົນອັນນ່າ ຕົກເບິດມື້ເບິດເວັນກໍໃສ່ແຕ່ແວ່ນ. ເບິ່ງດີໆ ຈັກໜ້ອຍມັນອຽງເດ້ນີ້ ແອ້ມນີ້. ມີຄົນເບິ່ງຢູ່ລະວ່າ ຢູ່ທາງລຸ່ມອະ. ເບິ່ງດີໆເດີອ້າຍເດີ ຊ່າງຈັນຢ້ານເພິ່ນຕາບໍ່ດີ ເພິ່ນນັ້ນນະໃສ່ແວ່ນຕະຫຼອດ. ໃສ່ແວ່ນເພື່ອຄວາມເທ່ເດ້ ຊ່າງຈັນນີ້ໃສ່ແຫຼະ. ໄປພີ່ນ້ອງ ວ້າວ ສະບາຍດີເດີຊ່າງໃຫຍ່ເດີ. ເຈົ້າ ສະບາຍດີ ສະບາຍດີ. ໂອ້ ແລ້ວບໍ່ມື້ນີ້ນະ? ຮະ? ຮະ? ຢາກໃຫ້ແລ້ວເບື້ອງນີ້ບໍ່? ໂອ້ຍ ຊິແລ້ວຢູ່ບໍ່ເດ້ ເຮົາວ່າໄຟດັບ. ເຈົ້າວ່າຫ້ອງລາວອັນນ້ອຍໆກວ່າຫ້ອງເຈົ້າບໍ່? ໃຈດີ ຊ່ຳກັນລະຫວາ. ແຕ່ລຽງວ່າຫ້ອງ ເພິ່ນວ່າຫ້ອງນ້ອຍກວ່າຫ້ອງເຈົ້າ. ບໍ່ ບັດນີ້ງາມແລ້ວ ຊ່ຳກັນ. ຮະ? ຊ່ຳກັນຕິ ຊ່ຳກັນນະບ່າວເນາະ. ເພິ່ນວ່າ ຍັງບໍ່ໄດ້ໃສ່ ເພິ່ນວ່າຫ້ອງເຮືອນເຈົ້າໃຫຍ່ວ່າ ເພາະວ່າຄະແນນ ຖ້າໃສ່ແບບນີ້ມັນກໍຊ່ຳກັນຕິ. ເຮືອນມັນກໍຂະໜາດຊ່ຳກັນ ມັນກໍຊ່ຳກັນນັ້ນແຫຼະ. ເຈົ້າ ນີ້ໆ ຕົງນີ້ ມາເບິ່ງຫ້ອງນີ້ຊະ ຫ້ອງນີ້ເປັນຈັ່ງໃດ? ຫ້ອງນີ້ແຫຼະ ຍັງບໍ່ແລ້ວຄືກັນເນາະ. ອ້າວ ມື້ແລງນີ້ມານອນຢູ່ນີ້ບໍ່ ມື້ແລງ? ຂ້ອຍວ່າຊິປັດໝ່ອງນີ້ ຂ້ອຍປັດແລ້ວແຫຼະ ແຕ່ຂ້ອຍຢ້ານຖືກອັນນັ້ນ ຖືກ ບໍ່ເພີ່ມປັດ ອັນນັ້ນເຂົາເຈົ້າທາສີຢູ່ກ້ອງຕະລ່າງພຸ້ນ. ສີກະສີອອກແບບຊານົມບໍ່? ຊານົມເຢັນ. ສີຊື້ມານີ້ຊານົມເຢັນເນາະ. ສີອອກແບບວ່າ ດຽວຊິໃຫ້ເບິ່ງນຳກັນພີ່ນ້ອງເອີຍເນາະ. ຢູ່ຂ້າງລ່າງພຸ້ນແຫຼະ ເພິ່ນທາ ທາງຊ່າງເພິ່ນ ຝົນຕົກ ທາກໍເອົາເຂົ້າກ້ອງຕາລ່າງມ້ຽນແດ່ເດີ ສີນະ ມັນລົມ ອັນນັ້ນ ນ້ຳຝົນຖືກນະ ມັນອັນນັ້ນເດ້. ໃຊ້ຈະດີເບິ່ງ ນ້ຳບ່າວເບິ່ງດູນັ້ນນະ. ໂອ້ ໂອ້ຍເນາະ. ເອົາຕະກີ້ນະ ໂດນນະ. ບັດແລະເພິ່ນ ເອົາຕະກີ້ນະ ບັດແລະອັນນີ້ໃຫ້ເພິ່ນຊິທຳຄວາມສະອາດໃຫ້ ບັດແລະບັດອັນແລ້ວ ພີ່ນ້ອງເອີຍເນາະ ເພິ່ນຊິເຊັດໃຫ້ແຫຼະ ໝ່ອງມັນອັນນີ້ຂາວໆນີ້ ເຊັດໃຫ້ມັນສະອາດ ສະອາດ. ຮະ? ໂພດນະ. ແມ່ນຫຍັງ? ແມ່ນຫຍັງ? ບໍ່ ເພາະວ່າອັນນີ້ນະ ອັນນັ້ນ ປູນ ແລ້ວເວົ້າວ່າປູນ ແຕ່ຈິງວ່າເວົ້າອັນຫຍັງນະ ອັນນັ້ນ ປຶ້ມ ອັນຫຍັງນະ ເຈ້ຍ. ເພາະອັນນີ້ນະ ມັນຖືກນ້ຳດຸໆ ມັນກໍເປື່ອຍຄືກັນ ເວລາເຮົາປາດ. ແມ່ນ ມັນເປັນແບບວ່າຄ້າຍໆຄືແບບປູນຫັ້ນແຫຼະ. ໄປ ລົງ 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 ຈະລົງມາຂ້າງລ່າງພີ້. ໃຊ້ເຈົ້າຂອງເຮືອນນະ ບໍ່ລົງໄປເບິ່ງອັນສີນຳກັນບໍ່ ຢູ່ລຸ່ມນະ? ພີ່ນ້ອງເອີຍເນາະ ນີ້ ແໜ້ນໜາແລ້ວບາດນີ້ເນາະ ຖືວ່າດີກວ່າເກົ່າແລ້ວເນາະ. ງາມຢູ່ບໍ່ລຽງ? ງາມ. ເຕັມ 10 ໃຫ້ເທົ່າໃດເຮືອນເຈົ້າຂອງ? ໃຫ້ 100. ໃຫ້ 1000 ບໍ່? ໂດຍ. ໃຈດີເດ້. ໃຜ? ເຕັມ 10 ໃຫ້ເທົ່າໃດເຮືອນລຽງໆ? ໃຫ້ 100. ໃຫ້ 100 ເນາະ. ຈິງໆເດ້ ໃຫ້ 10000. ໂອ້ ໃຫ້ 10000 ພຸ້ນນະ. ມັນງາມເດ້ນະເບົາ. ໂອ້ ໃຊ່ ໄປ ມາເບິ່ງອັນນີ້ນຳກັນພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ມາເບິ່ງດ້ານນີ້ກ່ອນເນາະ. ດ້ານນີ້ເພິ່ນແອ້ມແລ້ວບໍ່? ຍັງດ້ານນີ້ເນາະ ຍັງບໍ່ໄດ້ແອ້ມເນາະ. ຍັງດ້ານນີ້ພີ່ນ້ອງເອີຍ ແລ້ວກໍດ້ານນີ້ເນາະ ແຕ່ວ່າເພິ່ນຍັງບໍ່ໄດ້ແອ້ມ ແລ້ວກໍຍັງບໍ່ໄດ້ປິດຕົວເທິງຫັ້ນເນາະ. ທາແລ້ວນີ້ເດ້ສີພີ່ນ້ອງເອີຍເນາະ. ນີ້ສີ ເປັນແນວໃດລຽງ? ງາມຢູ່ບໍ່? ເຂັ້ມ. ສີອັນນັ້ນ ວ້າວ ຂ້ອຍຊີມຄືມັນເຂັ້ມ. ຮະ? ເຂັ້ມໆ. ລາວຊີມລາວເຂັ້ມ ເຂັ້ມ ໆ. ເຈົ້າຊີມສີ ລາວຊີມ ບໍ່ແມ່ນຕິ? ໂອ້ຍ ເອີ້ນວ່າຊີມສີຢູ່ ຕົກໃຈເບິດເວີຍ. ເຫັນຕາລະເບົາຂ້າງ ເນາະ ໃຜຊິບໍ່ຕາຄ້າງເນາະ ເວົ້າວ່າຊີມສີວ່າຊັ້ນ. ມັນເຂັ້ມ ໆ ແຫ້ງແລ້ວບໍ່ນີ້? ໂອ້ ເຈົ້າປັດອັນນັ້ນລົງໃສ່ນີ້ບໍ່? ລາວປັດນະ ຄ່ອຍໆ ຄ່ອຍ ບໍ່ ບໍ່ນີ້ລາວກໍປັດຕິ ບໍ່ໄດ້ປັດ. ເຫັນບໍ່ລຽງ ມັນຖືກບໍ່ລະນີ້? ເບິ່ງນີ້ ແບບນີ້ນະ ຢູ່ພຸ້ນນະ ຢູ່ພຸ້ນນະ ຂ້ອຍບໍ່ໄດ້ປັດ. ມັນບໍ່ອອກ ຢູ່ພຸ້ນ ແຕ່ນັ້ນແຕ່ເທິງນີ້ເດ້. ນີ້ ມັນອອກ ມັນບໍ່ອອກແລ້ວນີ້. ມັນກະຕິດແບບນີ້ ມັນກະບໍ່ໄດ້ງາມ ມັນຕິດເດ້ ມັນຊິເວັ້ນໄປກະຕູກະຕີດແລ້ວ ມັນຊິບໍ່ງາມແລ້ວນີ້. ນີ້ ມັນງາມແບບໃດ? ຂ້ອຍຍັງບໍ່ທັນປັດ. ນີ້ແບບນີ້ ແບບນີ້ ບໍ່ ເຂົາເຈົ້າຕອກ ບໍ່ ເຂົາເຈົ້າຕອກໄມ້ແລ້ວມັນຄູລົງມາ ເຈົ້າຕອກໄມ້ຢູ່ເທິງນະ. ແມ່ນ ນີ້ກໍງາມມັນນີ້. ແຕ່ໂຕນີ້ນະຄັກເຂົາວ່າ ອີກຢ່າງນະ ໄມ້ເຂົາເຈົ້າມັນບໍ່ ເຂົາເຈົ້າເຮັດບໍ່ນັ້ນບໍ່ໄດ້ເນາະ ໄມ້ເນາະ ໄມ້ ເວລາເຂົາເຈົ້າສ້ຽນນີ້ນະ ເຂົາເຈົ້າສ້ຽນໂຕນີ້ມັນບໍ່ຄັກປານໃດເນາະ. ເຂົາບໍ່ໄດ້ເອົາ ແມ່ນ ມັນໄມ້ ຮະ? ໄມ້ເນື້ອອ່ອນ ໄມ້ເນື້ອອ່ອນບໍ່ນີ້ນະ? ເຂົາເຈົ້າບໍ່ຄ່ອຍ ເຂົາເຈົ້າເຮັດໃຫ້ມັນເປັນຂົນຫັ້ນນະ ມັນເວລາເຮົາທາມັນ ມັນບໍ່ຢາກລະອຽດປານໃດນີ້ ຄະແນນວ່າມັນເປັນແບບນີ້ນະງາມ ນີ້ມັນເປັນແບບນີ້ ນີ້ເປັນແບບນີ້ ຂົນມັນຫຼາຍເນາະ ມັນຈະດີເນາະ ຄືບໍ່ລີດ ຄືບໍ່ລີດ. ເອົາຫຍັງ ເອົາຫຍັງລີດ? ເອົາມາ ຫຶ? ເອົາຈັກ ນີ້ໄດ້ຢູ່ ເອົາລະເວນໄປ ອັນນັ້ນເດ້ ແຫ້ງເບິດແລ້ວລະວະ ນີ້ແຕ່ລະໂຕນະ ແຫ້ງແລ້ວລະວະ ແຫ້ງແລ້ວເນາະ. ກົບ ທີ່ວ່າກົບ ກົບເອົາ ກົບກໍບໍ່ໄດ້ ມັນເປັນແຕ່ເຂົາເຈົ້າອັນເຮັດມັນລະເດ້. ເຮົາຕ້ອງເອົາກະດາດຊາຍ. ມັນຕ້ອງກະດາດຊາຍຂັດ. ຂັດກໍຊິບໍ່ລະອຽດປານໃດດອກ ເພາະວ່າໄມ້ມັນມີຂົນຫຼາຍ ເພິ່ນທາແຫ້ງແລ້ວ. ສີຕ່າງກັນກັບເຮືອນອັນໃຈດີເນາະ ໃຈດີເນາະ. ປະຕູກໍມາເອີ້ນແລ້ວເພິ່ນຊິທາເນາະ. ປະຕູນະຕ້ອງເຊັດ ຍິນບໍ່ຊ່າງແຫຼະ ເຊັດປະຕູໃຫ້ແດ່ເດີ ເວລາທານະ ປະຕູຕົວນັ້ນມັນນະ ເຊັດໃຫ້ມັນງາມໆແດ່. ເວລາເພິ່ນທາແລ້ວ ເພິ່ນຊິເຮັດອັນນີ້ນີ້ ອີຫຍັງ ເພິ່ນເຮັດເຮືອນແລ້ວມັນຈະຄຸລົງນີ້ ຂີ້ຕົວນີ້ນະ ມັນຄຸລົງຢູ່ນີ້. ນີ້ ສີມາເບິ່ງແດ່ນີ້ ໜ້າກິນຂະໜາດເລີຍສີນີ້ ໃຈດີຈົນຊີມສີເມື່ອກີ້ນີ້ ຊີມສີລາວວ່າຊານົມລາວວ່າ. ອີມາ ເອີຍ ມາລຽກ. ໂອ້ ເມົາໄດ໋ ໃຈດີ ເວົ້າເດ້ ໃຈດີ ເຈົ້າບໍ່ໄດ້ອັນນັ້ນລະຫວາ? ລາວຊີມແທ້. ເຈົ້າບໍ່ໄດ້ຊີມສີຫວາ? ມັນເຄັມ. ຊີມແລ້ວ ໂອ້ ຢ້ານພາຄົນໄປໂຮງໝໍເດ້. ມາລ້ຽງປາຫອຍກິນລາ. ນີ້ ໝ່ອງນີ້ນີ້ງາມ ເຫັນບໍ່? ເຫັນບໍ່ເນາະ ໝ່ອງນີ້ງາມເນາະ. ເນາະ ເນາະ ໃຈດີ ເອີຍ ເນາະ ອັນເນາະ ເນາະ ແຕ່ຈິງເນາະ ງາມເນາະ ນີ້ເນາະ ມັນຈິງ ມັນເຫຼືອມໆເນາະ. ແຊບ ເຫຼືອມ. ມາລ້ຽງ. ໂອ້ ຂີ້ຝຸ່ນ ມັນຊິໄດ້ກິນນະ. ຫາເຫັດ ຈັກໜ້ອຍເຂົ້າປາກເລີຍ ໂອ້ ເປັນລົມໄດ໋ ມັນມີທິນເນີໄດ໋ ມັນກັດກະເພາະເດີ ຫາເຫັດໃຈດີ ມັນກັດກະເພາະເດ້. ແມ່ນ ບໍ່ໄດ້ເວົ້າຫຼິ້ນເດ້ນີ້ນະ. ຢ່າເຮັດເດີ ຢ່າເຮັດ ຢ່າເຮັດ. ເດ້ ນີ້ໆ ເອົາອອກ ນີ້ໆ ເອົາ ບໍ່ ຕົວລຸ່ມນະ ບໍ່ ມັນ ຕົວມັນຢົດລົງນະ. ເອົາໄມ້ນະອອກ ເອີ ເອີ ຢ່າບາຍ ຢ່າບາຍ ເອົາໄມ້ນະຂວດອອກ ເອີ ເອົາໄມ້ນະອອກ ເອີ ເອີ. ໂອ້ຍ ເກືອບ ໄດ້ແລ້ວ ບັດນີ້ໄດ້ແລ້ວ. ເອີ ງາມແລ້ວ ງາມແລ້ວ. ເອີ ຕົກມານີ້ກໍຕົກດີແລ້ວນີ້ນະ. ເອີ ໄດ້ແລ້ວ ໄດ້ແລ້ວບັດນີ້. ງາມເນາະ ສີແບບນີ້ກໍໂອເຄຢູ່ເດ້ ເວລາເອົາຂຶ້ນແລ້ວມັນຊິຕັດກັນພີ່ນ້ອງເນາະ. ສີຈະອອກຄ້າຍໆຄືສີສະແລັກ. ຮະ? ໃຜເລືອກສີນີ້ລະບະ? ບ່າວບຸນບ້ານປ່າ ບ່າວບຸນບ້ານປ່າກັບນ້າບ່າວເລືອກ. ແລກໆວ່າຊິເອົາສີຄືກັນກັບເຮືອນໃຈດີວ່າ ກໍເລີຍວ່າ ງາມສີນີ້. ມາພີ່ນ້ອງເອີຍເນາະ ສີຊາໄທເນາະ. ນ້ອງລ້ຽງຮູ້ຈັກບໍ່ ສີຫຍັງນີ້ ເພິ່ນຮ້ອງສີຫຍັງນີ້? ຮະ? ຊາໄທ. ຊາໄທ ບ້ານເຮົາຮ້ອງຊາຫຍັງ? ບໍ່ຮູ້. ຊາລາວບໍ່? ເອີ. ຊາວຽດ. ຄັນວ່າໃຫ້ເຈົ້າເລືອກນີ້ ເຈົ້າເລືອກສີຫຍັງຈິງໆ? ເຈົ້າເລືອກສີຫຍັງ? ເຈົ້າມັກສີຫຍັງ? ຮະ? ສີບໍ່ຮູ້ ຍັງວ່າຢູ່. ສີບໍ່ຮູ້. ອັນໃຈດີເຈົ້າມັກສີຫຍັງ? ສີນີ້ກໍງາມເດ້ນະ. ງາມໝົດ. ສີນີ້ງາມແລ້ວ. ລ້ຽງໆ ໄດ້ມັກສີຫຍັງ? ທາແລ້ວແຫຼະ. ຂ້ອຍວ່າສີນີ້ງາມແລ້ວ ພໍດີແລ້ວ. ຈົບແລ້ວບໍ່ນີ້ນະ? ຮະ? ຍັງຊິທາລຳອີກ ທາລຳອີກຮອບສອງ. ແລ້ວຂ້ອຍເລືອກ ຂ້ອຍກໍເລືອກບໍ່ໄດ້. ງາມຢູ່ສີນີ້ນະ ຊາມັນອອກແບບເປັນຊາໄທ. ສະບາຍດີ ສະບາຍດີ. ເອີ ເຫຼື້ອມມາບຢູ່ເດ້ ແຕ່ວ່າມັນຖືກອັນນັ້ນບໍ່ນີ້? ຕົວນີ້ງາມນີ້ ຂ້າງນີ້ງາມ. ບໍ່ ໝ່ອງມັນບໍ່ມີຂົນຜຸຍປານໃດມັນກໍງາມອະ ເວລາທາແຕ່ລູກຕິ່ງນະ. ຄັນວ່າໝ່ອງມັນມີຂົນຜຸຍມັນກໍ ມັນຊິແບບວ່າອອກຫຍາບໆໜ້ອຍໜຶ່ງ. ມັນ ບ້າ ຊີມລອງເບິ່ງ. ງາມນະ ເຂົາຄັດ ຊີມລອງເບິ່ງ. ເອີ ແບບວ່າໝ່ອງໃຈດີ ເອີຍ ໝ່ອງແຕງຈິງອັນຊີ້ນະງາມນະ ມັນເຫຼື້ອມໆ. ເປັນແບບວ່າ ເຮົາກິນແລ້ວແຊບ. ກິນເບິ່ງ. ກິນແລ້ວເດ້. ໂອ້ ຢ່າຫາເຮັດ ຢ່າຫາເຮັດ. ເພາະວ່າເຄັມເດ້. ໃຫ້ລອງກິນ. ໄປຈ້າ ຢ່າຫາເຮັດ. ຈັກໜ້ອຍເມົາແລ້ວຊິພາກັນຫາມໄປໂຮງໝໍອີກ ກໍບໍ່ແມ່ນງ່າຍອີກ. ເພິ່ນເຫັນມັນງາມແລ້ວເພິ່ນຢາກຊີມ ໃຈດີອະ. ໂອ້ ບໍ່ແມ່ນເດ້. ມາພີ່ນ້ອງເນາະ. ຮະ ຫຍັງຫັ້ນນະ? ເປັນຕາຢ້ານແຕ່ສຽງລົດໄຟ. ເປັນລູກແທ້. ຂ້ອຍໄປບ້ານດົງມາ ປໍ ລົດຕິດຮອດພີ້. ຮອດໃສລະ? ຍາວຢຽດຮອດພີ້ ຮອດບ້ານສະກີເລີຍ. ເມືອໄດ້ບໍ່? ບ່ອນໂຮງຮຽນ ບ້ານສະກີເລີຍ. ແມ່ນ ຮອດໝ່ອງທາງໂຄ້ງເລີຍ. ບ່ອນໂຮງຮຽນນະ. ບໍ່ຮອດ ບໍ່ຮອດໂຮງຮຽນ ໝ່ອງໂຄ້ງນະ. ຍັງຊິງໄປໄດ້ຢູ່. ບ້ານສະກີນັ້ນນະ. ແມ່ນ. ລົດໃຫຍ່ນີ້ຊິງໄປບໍ່ໄດ້ເນາະ. ສະກີໃຫຍ່ ຢູ່ສະກີໃຫຍ່ຕອນນີ້. ຢູ່ສະກີໃຫຍ່ນະ. ແມ່ນ ລົດຕິດຢູ່ສະກີໃຫຍ່. ຕອນພໍບັນດົກນີ້ແງະຫຼືມາດ ເຈົ້າ ອັນນັ້ນເດ້ ຈານນີ້ ເຮັດບໍ່ແລ້ວດອກມື້ນີ້ເນາະ. ບໍ່ແລ້ວເນາະ. ນັ້ນນະ ມຸງບໍ່ແລ້ວຄືກັນ ເຮົາໄດ້ຮັບ ອັນ ໂອ້ ແລ້ວແລ້ວ. ໂອ້ ເຂົາເຈົ້າໄປແປງເສົາມັນອີກແລ້ວ ເຂົາວ່າ ເພິ່ນເອົາມາເສົາຢູ່ເທິງພຸ້ນ. ໄປຊະ ເຮົາໄປເລາະເບິ່ງເຮືອນສາວກົງມີຕໍ່ເນາະ. ໄປ ລົງໄປອັນເລາະເບິ່ງກ່ອນ. ພຸ້ນນະ ທາງຊ່າງແຫຼະກະບໍ່ແລ້ວມື້ນີ້ນະ ພີ່ນ້ອງເອີຍ. ໂອ້ ໃສ່ ຕໍ່ຝັ່ງນີ້ເນາະ. ມື້ອື່ນຕໍ່ຝັ່ງນີ້ເນາະ. ໄດ້ເລີຍ ແລ້ວເລີຍ. ລົງມາທາງບັນໄດເນາະ. ແມ່ນ. ປະມານ 3 ມື້ເນາະ. 3 ມື້ກໍແລ້ວແຫຼະ. ແລ້ວກໍປິດໂຕນັ້ນ ປິດໂຕນັ້ນເນາະ. ໂອ້ ຈົບບາດນີ້ງານ. ເຈົ້າບໍ່ໄດ້ໄປ ບໍ່ມາຕະຫຼອດ. ຮະ? ບໍ່ ເຂົາເຈົ້າກຳລັງເຄຍນັ້ນຢູ່ ເຈົ້າອັນນັ້ນ ມັກອີ່ຫຼີນີ້ ມັກຕົ້ນເສົານີ້ນະ ພີ່ນ້ອງເນາະ. ຄອບແບບ ຖືວ່າແບບ ໂອ້ຍ ສຸດໆເລີຍ ຕົ້ນເສົາເຮືອນນ້ອງລຽງໆນີ້. ຄັນວ່າເປັນເສົາໄມ້ດູ່ນີ້ ໂອ້ຍ ມູນຄ່າບໍ່ໃຫ້ເວົ້າ ໄມ້ພະຍູງນີ້ ພີ່ນ້ອງເອີຍເນາະ. ອັນນີ້ເປັນໄມ້ຂີ້ເຫຼັກປ່າ ພີ່ນ້ອງເອີຍເນາະ. ຄັກໆໆ ຖືວ່າສຸດຍອດ ງາມ. ງາມເດ້ເຮືອນນ້ອງລຽງນີ້ ເບິ່ງຍາມໃດກໍຄືວ່າແບບສຸດໆແຫຼະ. ເອົາ ນັ່ງໆ ນີ້ ຕໍ່ໄປນີ້ ສົມມຸດວ່າແລ້ວນີ້ ເວລາເພິ່ນນັ່ງ ເພິ່ນນັ່ງອັນ ນັ່ງເບິ່ງວິວເບິ່ງຫຍັງນີ້ ນັ່ງຢູ່ນີ້ແຫຼະ ນັ່ງເບິ່ງໝ່ອງລະບຽງນີ້ແຫຼະ ພີ່ນ້ອງ ເພາະວ່າເຮັດລະບຽງໃຫ້ເພິ່ນເດ້ເນາະ. ບໍ່ໄດ້ພາກັນກິ້ງລົງພຸ້ນ ບໍ່ແມ່ນເລື່ອງງ່າຍເດ້ ຊິບອກໃຫ້. ມັນສູງແທ້ໆໃດ໋ເຈົ້າ ບໍ່ແມ່ນເລື່ອງຫຼິ້ນໆໃດ໋ຜູ້ ມັນສູງໃດ໋. ຢ່າໃດ໋ ຢ່າໃດ໋ເນາະ. ໂອ້ ບໍ່ ອັນນີ້ພາກັນຈັບຂ້ອຍບໍ່ຢູ່ ຂ້ອຍຕົກຜູ້ເຮັດແນວເລີຍ ເອີຍ ຕົກຜູ້ເລີຍເຮັດແນວໃດ? ອາຈານຊິຄຽດເລີຍຫາເພິ່ນນະ. ບໍ່ໄດ້ຄຽດແລ້ວ ຂ້ອຍຈັກຊິແຂ່ງຫັກຂາເພກໍບໍ່ຈັກເນາະ. ເຈົ້າຕື່ນມາເຈົ້າຊິຄຽດ. ຮະ ຊິກະໂດດໄປພຸ້ນເລີຍແລ້ວຂ້ອຍ. ໄປຊະ ລົງໄປເບິ່ງເຮືອນສາວກົງມີກ່ອນ ຈັກບາດພີ່ນ້ອງເນາະ. ລົງໄປເບິ່ງນຳກັນພີ່ນ້ອງເນາະ ເບິ່ງເຮືອນນ້ອງລຽງແລ້ວແຫຼະເນາະ. ຖືວ່າໄຟດັບອີກແລ້ວເນາະ. ມື້ນີ້ງານຄືຊິບໍ່ແລ້ວດອກມື້ນີ້ນະພີ່ນ້ອງເອີຍເນາະ ເພາະວ່າແສງຈັນກໍເຫງົາຫງອຍແລ້ວບາດນີ້ ບໍ່ໄດ້ເຮັດ ພີ່ນ້ອງເອີຍເນາະ. ໄປເບິ່ງ ກ່ອນຊິໄປເບິ່ງເຮືອນສາວກົງມີ ຂຶ້ນມາເບິ່ງພີ້ກ່ອນພີ່ນ້ອງເອີຍເນາະ. ມາເບິ່ງດ້ານຫຼັງກ່ອນເນາະ. ໂອ້ ດ້ານຫຼັງຍັງເຫຼືອອີກຈັກແຜ່ນນີ້? ແຜ່ນໜຶ່ງບໍ? ອີກແຜ່ນໜຶ່ງພີ່ນ້ອງເອີຍເນາະ. ຝັ່ງນີ້ຍັງສອງແຜ່ນ. ໄມ້ພາສາລາເຮົານີ້ຊົງຢູ່ເນາະ ຄືໆຢູ່ ໜ້າຊິພໍຢູ່ພີ່ນ້ອງເອີຍເນາະ. ເພາະວ່າຢູ່ຂ້າງໃນແລ້ວບໍ່ໄດ້ເດ້ ຢູ່ ມີແຕ່ປິດທວນຝັ່ງນີ້ເນາະ ປິດທວນຝັ່ງນີ້ ແລ້ວກໍອັດຂ້າງໜ້າ. ເອີຍ ທາງນີ້ນະ ທາງນີ້ຍັງບໍ່ໄດ້ປິດ ຍັງບໍ່ໄດ້ແລ້ວເບິດເດ້ເນາະ. ພໍຢູ່ລະຫວາເນາະ. ເພາະວ່າເອົາມາແບບສູສີກັນເດ້ ພີ່ນ້ອງເອີຍ ມາສູສີກັບເຮືອນຫຼັງເຮັດກ່ອນໆພຸ້ນ ຫຼັງໃຈດີພຸ້ນ ພີ່ນ້ອງເອີຍເນາະ. ໂອ້ ໃຜໄປວາງລະເບີດໄວ້ແຖວນັ້ນນະ? ເຫັດປວກບໍ່? ເອົາເຫັດປວກອອກແຫຼະ. ໂອ້ ຄັກແລ້ວນະ ຫາເບິ່ງດູນະ ຫາໄປແກງດູນະ. ເດັ່ນອີ່ຫຼີເຮືອນເພິ່ນນີ້ ຍັງວ່າຢູ່ໝ່ອງສູງເນາະ. ງາມ ງາມເລີຍພີ່ນ້ອງເອີຍເນາະ ເຮືອນລາວ. ຍອມຮັບເລີຍວ່າຄັກນະ. ມາເບິ່ງມຸມໄກໆ ພີ່ນ້ອງເອີຍ ນີ້ເນາະ. ໂອ້ ສຸດໆເລີຍພີ່ນ້ອງເອີຍເນາະ. ດຽວທາຂອບເຂົ້າໄປ ແລ້ວກໍທາສີຄາຣາເມວເຂົ້າໄປ ສີຄາຣາເມວບໍ່ ຫຼືວ່າສີຊາໄທ ພີ່ນ້ອງເອີຍເນາະ. ຮ້ອງສີຜິດກໍຕ້ອງຂໍໂທດຂໍອະໄພເດີພີ່ນ້ອງເອີຍເນາະ. ສີອັນ ເອົາມາ ມັນກໍຊິຕັດກັນນັ້ນແຫຼະພີ່ນ້ອງເອີຍເນາະ. ໃຫ້ມັນອອກແບບວ່າຂອບຂາວ ແລ້ວກໍສີຊາໄທເນາະ. ເອົາບານປະຕູພີ່ນ້ອງເອີຍເນາະ ກໍຊິເປັນສີຄົນລະສີກັນເນາະ. ອັນນີ້ສີເປືອກມັງຄຸດພີ່ນ້ອງເອີຍເນາະ. ກໍຊິງາມອີກແບບໜຶ່ງພີ່ນ້ອງເອີຍເນາະ. ໂອ້ຍເນາະ ອີກບໍ່ດົນໄດ໋ນີ້ພີ່ນ້ອງເອີຍເນາະ ອີກບໍ່ດົນກໍໄດ້ຂຶ້ນຢູ່ເຮືອນຫຼັງໃໝ່ແລ້ວ ນ້ອງລ້ຽງເພິ່ນເນາະ. ເອົາ ຈັ່ງໃດກໍຂອບຄຸນເນາະ ຜູ້ໃຫຍ່ໃຈດີເນາະ ທີ່ໃຫ້ຄວາມຝັນນ້ອງເພິ່ນເປັນຈິງ ໃຫ້ເຮັດເຮືອນເຮັດຊານໃຫ້ນ້ອງເພິ່ນເນາະ. ທາງອ້າຍນ້ອຍເນາະ ແລະກະພໍ່ສົມນຶກເນາະ ແລະກະທາງອ້າຍຕູ້ ແລະກະທາງອ້າຍທາມເນາະ ແລະກະຜູ້ໃຫຍ່ທາງບ່າວບຸນບ້ານປ່າແດ່ ແລະກະທາງບ່າວເຜິ້ງເພິ່ນແດ່ເນາະ ທີ່ເຮັດຄວາມຝັນໃຫ້ນ້ອງລ້ຽງເປັນຈິງເນາະ ມີເຮືອນມີຊານຢູ່ເນາະ ພໍ່ແມ່ພີ່ນ້ອງເອີຍເນາະ. ເຮືອນນ້ອງເພິ່ນກະ ໂອ້ຍ ສຸດໆ ພີ່ນ້ອງເອີຍເນາະ. ງາມພີ່ນ້ອງເອີຍ ຖືວ່າສຸດຍອດເລີຍເນາະ. ໝ່ອງລະບຽງກໍຊິເຮັດໃຫ້ມີໝ່ອງນັ່ງໄດ໋ພີ່ນ້ອງ ຫຼັງແລກເລີຍເນາະ ຢູ່ບ້ານກະດັບ ທີ່ວ່າເຮັດມີບ່ອນນັ່ງ ນັ່ງພີ່ນ້ອງເອີຍເນາະ ນັ່ງຊົມວິວຟາກນັ້ນພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບຄຸນຫຼາຍໆເດີ ໃຫ້ລ່ຳໃຫ້ລວຍກວ່າເກົ່າເດີ ຜູ້ໃຫຍ່ໃຈດີເນາະ ທັງສີ່ທ່ານເນາະ ໃຫ້ລ່ຳໃຫ້ລວຍກວ່າເກົ່າເນາະ. ຊ່ອຍເພິ່ນມາສ່ຳໃດກໍຂໍໃຫ້ກັບຄືນໄປຫາຊຸມເຈົ້າເປັນໝື່ນເປັນແສນເປັນລ້ານລ້ານເທົ່າພຸ້ນເດີເນາະ. ເອົາ ຢູ່ດີມີແຮງເນາະ. ໄປ ບັດນີ້ດຽວລົງໄປເບິ່ງເຮືອນສາວກົງມີເລັກໆນ້ອຍໆ ພີ່ນ້ອງເອີຍເນາະ. ລົງໄປເບິ່ງພຸ້ນແຫຼະເນາະ ວ່າເປັນຈັ່ງໃດພີ່ນ້ອງເອີຍເນາະ ເຮືອນຊານເພິ່ນເນາະ. ບໍ່ຕະ ໂອ້ ທາງຊ່າງກໍບໍ່ມີອັນໄຟພີ່ນ້ອງເອີຍເນາະ ບໍ່ມີໄຟອັນນີ້ ເຮັດປາດສັງກະສອກສັງກະສີພີ່ນ້ອງເອີຍເນາະ ໃຊ້ມີດຕັດເລີຍເນາະ. ທາງຊ່າງໃຫຍ່ເພິ່ນ ຊ່າງແຫຼ່. ໂອ້ ຝົນຕົກບັດນີ້ ນ້ຳມັນກໍໄຫຼໄປພີ້ບັດນີ້ເນາະ ເພາະວ່າເພິ່ນເຮັດທາງນ້ຳເລີຍເດ້ພີ່ນ້ອງເອີຍເນາະ. ຖືວ່າສະບາຍແລ້ວບັດນີ້ເນາະ ບໍ່ລົງໄປພຸ້ນແລ້ວ. ມັນແລກໆມັນລົງຢູ່ພຸ້ນພີ່ນ້ອງ. ຄັນວ່າຂຸດແຕ່ກີ້ແຕ່ກ່ອນກໍ ມັນກໍຊິໄຫຼແບບນີ້ແຫຼະ ມັນກໍຊິໂອເຄຢູ່ ມັນຊິລົງພີ້ແຫຼະພີ່ນ້ອງເອີຍເນາະ. ຊ່າງໃຫຍ່ເຮົາເນາະ. ໄຟດັບອີກແລ້ວເນາະ ໄຟດັບອີກແລ້ວຫວາບໍ່? ໄຟດັບອີກແລ້ວບໍ່? ດັບອີກແລ້ວ. ເນາະ ບໍ່ແລ້ວແລ້ວມື້ນີ້ເນາະ. ມື້ອື່ນພຸ້ນແລ້ວເນາະ ຊ່າງເນາະ. ພີ່ນ້ອງເອີຍເນາະ. ເອີ ຢຽບຈັກເຊັນເດ້ນີ້ ຄັກຢູ່ເດ້ ແບບນີ້ກໍໄດ້ ປະມານ 10 ບໍ່? ຂອບຂ້າງມັນນີ້ປະມານຈັກເຊັນນະ? 10 ບໍ່ວະ? ເທິງ 15 ເທິງລຸ່ມ 10. ເທິງ 15 ເທິງລຸ່ມ 10. ໂອ້ ຄັກຢູ່ເດ້ເນາະ ງາມຢູ່ສ່ຳນີ້ນະ. ໄດ້ການຢູ່ ໄດ້ການຢູ່. ຕົວເທິງ 15 ຕົວລົບ ຕົວນີ້ 15 ຕົວນີ້ 10 ພີ່ນ້ອງເອີຍເນາະ. ໄດ້ການ ໄດ້ການ ຄັກໆໆໆ. ຝົນຕົກມັນກະແບບນີ້ແຫຼະພີ່ນ້ອງ ໄຟຟ້າເພິ່ນກະເຮັດໄຟຟ້າໃໝ່ເນາະ ມັນກະຢາກອັນນັ້ນແດ່. ເປມຂະໜາດນັ້ນ ດິນອັນນີ້ນະ ເຮົາຢຽບນະ. ພຸ້ນນະ ຄັກບາດນີ້ພີ່ນ້ອງເອີຍເນາະ ເຮືອນສາວວົງມີເພິ່ນ. ເຮືອນນ້ອງລຽງກະ ໂອ້ ແນມໄປແຕ່ໄກພຸ້ນນະ. ໄປພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ຂອບຄຸນຫຼາຍໆເດີ ທີ່ມາຮັບຊົມຄລິບເນາະ. ສຳລັບຄລິບນີ້ເນາະ ໄປແລ້ວພີ່ນ້ອງ ພໍ້ກັນໃໝ່ເນາະ ສະບາຍດີ.